ອ້ ປານນັ້ນຕິຜົວ ອັນເອົາໄດ້ 4 ປີບໍ່ແຕ່ງບໍ່ຂໍ ໂຍ ມັນກໍຊິເປັນວ່ານີ້ ໃຜຊິຂໍ ອັນນີ້ຂ້ອຍຫາກບໍ່ຈັກມາແຕ່ເກົ່າດອກ ອັນນີ້ ຄັນຮູ້ຈັກມາຂ້ອຍກໍບໍ່ຂໍຄືກັນ ຜູ້ທີ່ເສຍເງິນຊື້ອັນແນວອື່ນກິນ. ເພິ່ນນ້ອຍໃຈບໍ່ຕູ້? ພໍ່ຕູ້ບໍ່ພາແມ່ຕູ້ເມືອບ້ານບໍ່ຈັກ? ເອົາ ຢາກເມືອກໍເມືອແລ້ວ ໃຜມັນຊິຜູກໄວ້ ຂ້ອຍບໍ່ໄດ້ຜູກລາວໄວ້ ເມືອໂລດ. ຢາກໃຫ້ພໍ່ຕູ້ພາເມືອບໍ່ຕູ້? ໂອ້ຍ ວຽກບໍ່ມີງານ ຂ້ອຍຊິພາເມືອຫຍັງ? ມີວຽກມີງານ ເອື້ອຍໂຊບໍ່ ຫຼານຕາຍບໍ່ ບໍ່ເມືອໃກ້ອັນນັ້ນຄື ອັນນີ້ເມືອພຽງ ວຽກບໍ່ມີງານ. ເວົ້າພວກບ່າວໜອມນັ່ງຢູ່ ຈຶ່ງເຫັນຮອດໜ້າທົ່ງນັ້ນ ຊິແມ່ນງ່າຍ ສຽງເວົ້າຢ້ານບໍ່ແພ້ນະ. ໂອ້ຍ ຂ້ອຍນຳ ເມືອນຳເອົາເອື້ອຍນ້ອງຂ້ອຍມາຖາມລາວ ລາວຢາກເຮັດແນວໃດແບບໄປນີ້ ຂ້ອຍດ່າບໍ່? ເອີຍ ບາດນີ້ ນອນຖ້າຢູ່ລາວ. ບາດນີ້ ພໍ່ຕູ້ບໍ່ໄດ້ຖາມບໍ່ວ່າແມ່ຕູ້ເພິ່ນຄຽດຫຍັງ? ເອົ້າ ບັດຊິຖາມໄປຫຍັງ? ບໍ່ແມ່ນແນວຖາມ ບໍ່ແມ່ນເດັກນ້ອຍ ເກີດວ່າອາຍຸ 50-60 ແລ້ວ ຊິໄປຖາມຄຽດນັ້ນຄຽດນີ້ ຄຽດໄປຫຍັງ? ວານນີ້ບໍ່ໄປກະຢ່າ ໄປຫຍັງ ທາງຍາກ ໄປປານນັ້ນຜູ້ດຽວກໍຍັງໄດ້ລົງໄດ້ຂຶ້ນ ໄດ້ລົງໄດ້ຂຶ້ນຢູ່ ອັນກັບລົດນັ້ນ. ໄປຮອດພຸ້ນແລ້ວກໍ ຄ່ອຍເວົ້າຄ່ອຍວ່າກັນ ໃຫ້ໄດ້ກະ ຄ່ອຍລົມກັນຕູ້. ອອກຂ່າວຢູ່ນອກພຸ້ນແລ້ວ ໝູ່ບໍ່ມາ ເຮົາກໍຊິເມືອແລ້ວ ພໍດີໄປກິນ. ເວົ້າແລ້ວຍັງຕີກັນຢູ່. ຢ້ານຄືກັນ ຢ້ານຄືກັນໄດ໋. ບໍ່ແລ້ວວ່າຊິອັນ ເອົາເຂົ້າປຸ້ນມາອັນນັ້ນວ່າຊັ້ນ. ບໍ່ ເຂົາເຈົ້າຍັງຄາເວຢູ່. ເອົາຊື້ນ້ຳຕານຊື້ຫຍັງມາແດ່ເດີວ່າ. ເຂົາເຈົ້າຍັງຄາເວຢູ່ ພໍ່ຕູ້ເອີຍ ໝູ່ເຂົາເຈົ້າມາແຕ່ວິລະ ແບບຫົວໜ້າຫົວຕານີ້ນະ ປະມານມື້ອື່ນພຸ້ນແຫຼະ ເຂົາເຈົ້າຈັ່ງເຂົ້າມາ. ປີໜຶ່ງເທື່ອໜຶ່ງຫັ້ນນະ ເຂົາເຈົ້າມາຢາມ. ອັນນີ້ແລ້ວເຂົາຖືກກັນ ເຂົາເວົ້ານະ ຖືກເພິ່ນເວົ້າພື້ນນັ້ນ ໂບລົມໂບລານມັນແມ່ນອີ່ຫຼີ ໄວ້ຕູ້ມັກຊົນ ຄົນຈົນມັກຄວາມ. ອັນນີ້ມັນໄດ້ກິນນຳຄວາມເດ້ນີ້ ຢາກເວົ້າຄວາມນີ້ເນາະ ຢາກເວົ້າກໍເວົ້າ ຍາກໄປຫຍັງ. ມື້ອື່ນນີ້ລະເອົາອ້າຍນ້ອງມາແລ້ວເວົ້າ ຖາມມັນ ມາສັ່ງສອນມັນ ຖ້າມັນຊິອັນນັ້ນກໍດີ. ມັນບອກ ມັນມັກແນວນັ້ນລະວະ ຄົນອັນນີ້ ບອກ ມັກຄົນຖາມຄົນບອກ ໃຫຍ່ຊ່ຳນີ້ແຫຼະ ມັກແນວນັ້ນລະວະ ກໍໃຫ້ເຂົາມາຖາມມື້ອື່ນ. ແມ່ຕູ້ເພິ່ນນ້ອຍໃຈ ພໍ່ຕູ້ບໍ່ໃຫ້ໄປນຳບໍ່ຕູ້? ໄປຖາມໃກ້ໆນີ້ເປັນຫຍັງເຈົ້າກໍດີ ຖາມພຽງມັນຊິຍິນບໍ່ດີ. ໄປຖາມ ນັ່ງຖາມຢູ່ຫັ້ນ. ບໍ່ຢາກຟັງ. ຖາມພໍ່ໃຫຍ່ ບໍ່ໄດ້ຖາມແມ່ໂຕ. ບໍ່ໄດ້ຜິດຫຍັງແມ່ຕູ້ວ່າ ແມ່ຕູ້ວ່າບໍ່ໄດ້ຜິດຫຍັງເດ້ຕູ້. ຄືນນີ້ບັດໄປ ຂ້ອຍໄປເອົາ ໄປຜູກແຂນເຂົາ ຢູ່ບ່ອນເຮືອນນັ້ນ ເຂົາຍ້າຍທີ່ພຸ້ນ ມາແລ້ວກໍສ່ຽວປະໂທມານີ້ ນີ້ແມ່ນໃຜໂທມານີ້ ຄັນແມ່ນມັນເວົ້າຜິດນັ້ນ ເອົາກັນແຕ່ຄືນນີ້ພຸ້ນນີ້ ມັນພັດວ່າເວົ້າສ່ຽວດອກ ເມຍບັກກັນສ່ຽນ ໂທມາແຕ່ພຸ້ນ ນີ້ແມ່ຍິງໂທມານີ້ ໂທມາແລ້ວກໍໂຕອີກກໍມາ ໂທມາເບິ່ງອັນເບີພັດອອກສ່ຽວນີ້ວ່າ ໂທມາໄປທາງສ່ຽວ ໂອ້ຍ ມັນວ່າ ມັນຢູ່ສາລະວັນ ຢູ່ອັນນັ້ນພຸ້ນ ພຽງໂທໄປຖາມໂຕ ຫາກພໍ້ແຕ່ສ່ຽວຍິງ ມັນວ່າ ແລ້ວກໍເວົ້າແລ້ວ ມັນຮູ້ຈັກວ່າສ່ຽວເລີຍເດ້ບັດນີ້ ຄັນວ່າມັນເວົ້າສີຕ່າງໆນີ້ ເອົາໂກຍ ແຕ່ພີ່ນ້ອງມັນເອງຫັ້ນໂທມາ ອີຫີຄັນ ອີຫີຂຽວ ມຶງໂທມາໄປສັງໃສ່ກູ ໃສ່ຜົວກູນີ້ ມຶງຢາກສີຜົວກູບໍ່? ເວົ້ານັ້ນ ຂ້ອຍຊິເວົ້າອອກອາກາດນີ້ໂລດ. ນີ້ແຫຼະຄົນຫາເລື່ອງ. ຫັ້ນ ຄົນຫາເລື່ອງ ນີ້ນະ ນີ້ຢູ່ໃນໂທລະສັບນີ້ ມັນອັດ ຂ້ອຍອັດແມ່ນຢູ່ນີ້ ມັນຫົວຜູ້ມັນອັນນັ້ນນະ ເຫັນບໍ່ ຫາເລື່ອງນີ້ ອັດແມ່ນຢູ່ນີ້ໃນໂທລະສັບນີ້. ເວົ້າຫຍອກກັນ ມັນໂທມາ. ຫັ້ນ ເວົ້າຫຍອກກັນ. ມຶງມີວຽກຫຍັງ? ຫາ ມຶງເຮັດຫຍັງ ມຶງສີຜົວກູບໍ່? ເອື້ອຍນ້ອງເຂົາຫຍອກກັນ. ສະຫຼຸບແລ້ວຄືຄຳເວົ້ານີ້ເວົ້າອີ່ຫຼີເນາະ. ເອື້ອຍນ້ອງເຂົາຫຍອກກັນ. ຕ້ອງບໍ່ມີບັນຫາ. ເຫັນບໍ່? ຂະໜາດມັນສະເພາະພໍ່ບ້ານລາວວ່າບໍ່ທັນໄດ້ແຕ່ງນາ ລາວວ່າຈະເອົາເມຍຜູ້ນີ້ນະ. ລາວເວົ້າຄັກແລ້ວມື້ນັ້ນນະ. ຈົນໃບສະເໜີອັນ ເຂົ້າເປັນອັນກຸ່ມກອງຢູ່ບ້ານຂ້ອຍ ຈົນບໍ່ທັນໄດ້ໄປສະເໜີຊ້ຳ. ຂ້ອຍຟັງເບິ່ງຊະກ່ອນ ມັນຊິຍາກ ຈັກໜ້ອຍມັນຫຼົບເຂົ້າຫຼົບອອກ ມັນຊິບໍ່ເປັນແນວໃດໄປ. ຂ້ອຍບໍ່ນັ້ນແຫຼະ ນຳໄລຈັງ ໂທໃຫ້ນ້ອງມານີ້ ໄປຮອດນັ້ນມັນວ່າ ທ້າວ ຟັງເບິ່ງຫາອັນພໍ່ບັກຊ່ອຍຍັງຈັກລົງໄປໃສ ບໍ່ເຫັນນະ ຜູ້ໄປນຳມື້ນັ້ນນະ. ອໍ ຊິໃຫ້ເຂົາມາຖາມ ຮ້າຍພຽງລະງ່ອງລະແງ່ປານເດັກນ້ອຍເກີດວານນີ້. ນີ້ ໂຕເວົ້າພຽງບໍ່ໂຕໂຊປະສົມໂຕຖາມ ເອົາແຕ່ຄວາມບໍ່ຮູ້ ເອົາແຕ່ຄວາມຮ້າຍ. ມື້ວານນີ້ເວົ້າຊິໄປຢາມລູກ ຊິປາປາແດກ ເອີ ໄປກໍໄປ ບອກເຂົາໄປນຳເດີ ເອີ ໄປກໍໄປ ໄປໂທລະສັບແຈນັ້ນ ໂທລະສັບແຈນີ້. ຕອນແລງນະ ຕື່ນມື້ເຊົ້າມາຫາເວົ້າ ບອກເຂົາໄປນຳເດີ ເອີ ໄປທາງມັນຍາກ ບໍ່ມີກະຕາ ຂ້ອຍລະຖືຖົງນີ້ ຖົງຈະເອົາໄປຫຍັງຖົງ ເອົາຫາເຫັດປູເຫັດປາຊື້ໃສ່ນີ້ ບໍ່ມີບ່ອນໃສ່ ເອີ ຈະໄປຫັ້ນມັກເຈົ້າຊູ້ຄືໃນເມືອງ ເພິ່ນວ່າ ຖົງອັນນີ້ເຂົາພາຍໃນເມືອງ ມັນຊິກ່ຽວຫຍັງກັບໃນເມືອງ ກໍບໍ່ມີບ່ອນໃສ່ ເວົ້າທາງຍາກໄປ ເອີ ຊັ້ນຈະໄປເດີ ເພາະແມ່ກຸ້ງໄປບໍ່ຫາເຫັດ ຂອງຊວນແມ່ກຸ້ງເຂົາກໍໄປຫາເຫັດພຸ້ນ. ແລ້ວໂທໄປ ເຈົ້າຢູ່ໃສນີ້ ຂ້ອຍຢູ່ປ່າເຫັດ ບໍ່ໄປບໍ່ ເອີ ໄປໂລດ ຂ້ອຍມາຫາເຫັດແລ້ວ ທາງມັນຍາກ ໃຫ້ຂ້ອຍຕອບຜົວທີ່ໃດ ໄປໂທໃສ່ ເອີ ໂລ ຂ້ອຍຮອດແລ້ວເດີ ເອົາຮອດກໍຮອດແລ້ວ ເຮັດໄດ້ໃດ ເຂົາວ່າ ທາງມັນຍາກອີ່ຫຼີ ເອົາທາງມັນຍາກກໍບໍ່ມາ ນອນພຸ້ນກໍນອນ. ຂ້ອຍຕອບຄຳນີ້ ເພິ່ນວ່າຂ້ອຍຜິດອີກແຫຼະ. ມື້ເຊົ້ານີ້ຄືກັນໄປຜູກແຂນ ມາໂກຍ ໂກຍ ເຊີນເດີອີ່ຫຼ້າເດີ. ອີ່ແມ່ເຊີນເດີ ບໍ່ມີຂັນຫ້າເຊີນໃດ. ເວົ້າໂລດ ມານັ່ງເວົ້າຢູ່ພີ້ ຊູເວົ້າຢູ່ໄກຫຼາຍ. ເວົ້າກັດແຂ້ວສະກົດກັດກາກຈັບ ຫິບມາ ຫິບມາ ຫິບມາເວົ້າຢູ່ພີ້. ໄປ ໄປລົງຢູ່ພຸ້ນໄປ. ຫິບມາ ຫິບມາລົງຢູ່ພີ້ ບ່ອນມັນຢູ່ພຸ້ນ. ຫິບມາ ຫິບມາ ຫິບມາ. ຄົນອັນ ເວົ້າແນວບໍ່ຖືກ ຂ້ອຍເທຢູ່ວັນນີ້ຂ້ອຍນີ້. ເຂົາກໍຖາມວ່າໄປຈັກໂມງ ເພາະບ້ານເຈົ້າບໍ່ເຄີຍໄປ ຢູ່ພີ້ກໍໄດ້ ໄປ 8 9 ໂມງ ພີ້ໄທກໍໄດ້ ໄປລົມກັນໂຕ ຂ້ອຍລົງໄປຫາເຫັດກ່ອນ ຂຶ້ນມາ ຄ່ອຍວ່າກັນ ເພິ່ນວ່າໝູ່ຮ້າຍແຫຼະ. ແມ່ນໂຕຫາເລື່ອງເອງ ຜ່ານມາຫາເຂົາໄກ່ ຕີແປ້ນກັນແຫຼະ ເຫັນບໍ່ບາດນີ້ ຕີໃສ່ເຈົ້າບໍ່ເຖິງປານໃດ ມື້ໃດບໍ່ຕີໃສ່ນຳບໍ່? ຕີມື້ເຊົ້ານີ້ ບ່າວນ້ອມຢູ່ນີ້ ເຈົ້າກໍຍັງກ້າຕອບປົກ ປົກບ່າວນ້ອມຈົນປົກ ຫັ້ນ ເອີ ຕີໃສ່ມັນບໍ່ ບ່າວນ້ອມ ຕີໃສ່ມັນບໍ່? ນີ້ເຫຼັກກະປູຂ້ອຍຕອກລົງ ອັນນີ້ ນີ້ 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 ໃສ່ໂຕ ຕີໃສ່ມັນແນວໃດນີ້ ນີ້ ຂາລອນລະວະ ເຮົາກໍບໍ່ຮູ້. ເອີ ປາດໂທ້ແຫຼະ ແມ່ນບໍ່ນ້ອມ ແມ່ນບໍ່? ຕີໃສ່ມັນບໍ່ກີ້ນີ້ນະ? ເວົ້າແມ້ ເຈົ້າເປັນພະຍານເດີ. ຕີແປ້ນນີ້ຈະຕີໃສ່ໃຜ ໃຜຊິຮູ້ ຂ້ອຍກໍບໍ່ຮູ້. ເອີ ຕີແປ້ນກໍຕີເລີຍ ຕີຕະປູນະ ເຈົ້າກໍຕີເລີຍ. ແນ່ ຕີຕະປູ ຂ້ອຍບໍ່ໄດ້ຕີຕະປູ ບໍ່ເຈົ້າກິນນ້ຳບໍ່? ຂ້ອຍຕີຕະປູລົງໃດ໋. ຫັ້ນ ກໍຕີຕະປູນະ ກໍວ່າຕີຕະປູ ຕີ ແນ່ ເຮັດໄດ້ມັນຈັ່ງວ່າຂ້ອຍຕີໃສ່ມັນ ກໍບໍ່ຮູ້ຄືກັນເດີ. ແນ່ ເຈົ້າບໍ່ຮູ້ໄດ໋ ເຈົ້າຢູ່ໃນນີ້ ເຈົ້າກໍຊິເອົາຄວາມດີກັບຂ້ອຍ ເຈົ້າຊິມາລົງຂ້ອຍຈັກເທື່ອໄດ້ແບບນີ້ເດີ. ເອົ້າ ບອກ ຂ້ອຍບອກເທົ່ານີ້ແຫຼະ ຢ່າ ຢ່າ ຢ່າໂລດ ເຈົ້າພ້ອມໂລດ ພ້ອມທີ່ໄດ້ນະ. ເອົ້າ ເພາະວ່າຂ້ອຍພ້ອມກໍແລ້ວ ເພາະວ່າຂ້ອຍເລື່ອງເຂົາເລື່ອງເຂົານຳກັນ.